ຜູ້ໃຫຍ່ໃຈບຸນເພິ່ນກະອຸປະຖຳຄ້ຳຊູເຕັມທີ່ເນາະ. ໂດຍ ໂດຍ. ກະຂໍຂອບອົກຂອບໃຈແທນອ້າຍດອນເນາະ. ໂດຍ. ຜູ້ໃຫຍ່ໃຈດີຂອງອ້າຍເກີດເນາະ ອ້າຍເກີດ. ຂອງອ້າຍເກີດ. ອ້າຍເກີດສີຫາລາດ. ອ້າຍເກີດສີຫາລາດ. ໂດຍ ຜູ້ໃຫຍ່ໃຈດີຂອງບ່າວຫຼ້າ. ໂອ້ ເພິ່ນຢູ່ກະໃສເກາະ? ຈັກຢູ່ໃສ ຢູ່ພຸ້ນແຫຼະ. ບໍ່? ເງິນເພິ່ນແຫຼະ ຝາກໃຫ້ຂ້ອຍເຮັດນະ. ໂອ້ ອ້າຍເກີດສີຫາລາດເນາະ. 200 ເງິນເພິ່ນຝາກ. ຂໍອະນຸຍາດນຳເດີພີ່ນ້ອງເດີເນາະ. ສີຫາລາດນີ້ ບ່າວຫຼ້ານ້ອຍກະນາມສະກຸນສີຫາລາດຄືກັນ ແຕ່ວ່າບໍ່ໄດ້ເປັນພີ່ນ້ອງກັນ ຫຼືວ່າຈັ່ງໃດກະ ເຮົາກະບໍ່ຮູ້ເນາະ. ແມ່ນ. ກະຂອບໃຈອ້າຍເພິ່ນຄືເກົ່າເນາະ. ນີ້ກະໄດ້ກິນ ໝາກພູ ໝາກແປບນີ້ ໝາກແປບ. ໂອ້ ອັນນີ້ໝາກແປບເນາະ ນີ້ເນາະ. ອັນນີ້ໝາກພູ ອັນນີ້ໝາກພູ. ໂດຍ. ຄົບຫ້າໝູ່ເລີຍພີ່ນ້ອງມື້ນີ້. ເຮົາມານຳເບິ່ງເພິ່ນຈັກຊິເຮັດອີ່ສັງເນາະ. ຊິເຮັດແນວໃດກໍເມນູມື້ນີ້ຮະ? ຊິຕຳຖົ່ວ. ຊິຕຳຖົ່ວເນາະ. ໂດຍ. ໂອ້ ເຫັດກໍມີ. ເຫັດ ເຫັດເນົ່າ. ເຫັດເນົ່າບໍ່? ກໍຢາກເນົ່າຢູ່ເດ້ເນາະ. ໂດຍ. ຄັບ ສະຫວັດດີ ແລະ ສະບາຍດີ ພໍ່ໆ ແມ່ໆ ພີ່ໆ ນ້ອງໆ FC ເບິດທຸກທ່ານເນາະ. ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງບ່າວຫຼ້າຄືເກົ່າພີ່ນ້ອງ. ມື້ນີ້ບ່າວຫຼ້ານ້ອຍກະໄດ້ມາຫາອ້າຍດອນເນາະ. ຫຼັງຈາກທີ່ເມື່ອວານນີ້ເຮົາມາຫາເພິ່ນ ເພິ່ນເຮັດຄອກໄກ່ ມື້ນີ້ເຮົາຊິມາສານຕໍ່ເພິ່ນຊິເຮັດຫຍັງພີ່ນ້ອງ. ກ່ອນຊິໄປສອບຖາມເພິ່ນ ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວຫຼ້ານ້ອຍແດ່ເດີເນາະ ໃນການເຮັດຄລິບ. ອ່ະ ທຸກຄົນໄປເບິ່ງກັນເລີຍ. ແລະແລ້ວເຮົາກະເຂົ້າມາຢູ່ໃນເຮືອນຂອງອ້າຍດອນເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ເຮົາກະເຫັນເພິ່ນພຸ້ນ ເພິ່ນກະຢູ່ພຸ້ນເນາະພີ່ນ້ອງ. ເຮົາຊິມາອັບເດດຄອກໄກ່ຂອງເພິ່ນໃນມື້ນີ້ເນາະ. ມື້ວານນີ້ເຮົາມາຫາເພິ່ນ ເພິ່ນເຮັດປະຕູເນາະວານນີ້ເນາະ. ມື້ນີ້ເພິ່ນຊິເຮັດອີ່ຫຍັງເດ້ ເຮົາຊິມາສອບຖາມເພິ່ນ. ສະບາຍດີອ້າຍດອນ ສະບາຍດີ. ໂອ້ ສະບາຍດີເດີ. ໂອ້ ອ້າຍດອນຄົນຂະຫຍັນພີ່ນ້ອງ ແຕ່ເຊົ້າຂະໜາດມື້ນີ້ກໍໄດ້. ໂດຍ. ປາດໂທ້ ເອົ້າ ປູຮຽບຮ້ອຍແລ້ວ. ໂດຍ. ອໍ ປູເຫິງບໍ່ໄດ້ນີ້ຮະ? ປູວານນີ້ ປູວານນີ້. ຫຼັງຈາກເຮົາເມືອກະເພິ່ນ ອ້າຍເພິ່ນປູເລີຍເນາະພີ່ນ້ອງເນາະ. ບ່າວຫຼ້າໃຫຍ່ ບ່າວຫຼ້າໃຫຍ່ມາປູຊ່ອຍເນາະວານນີ້ເນາະ. ໂດຍ. ບ່າວຫຼ້າສາຍບຸນຄຸນທຳ. ໂອ້ ອັນນີ້ກໍໃສ່ຮຽບຮ້ອຍແລ້ວ. ຮຽບຮ້ອຍແລ້ວ. ອໍ ພີ່ນ້ອງ ໃສ່ເພື່ອກັນຝົນ ນີ້ ໃຫ້ມັນສາບນະ. ອັນນີ້ກັນຝົນເນາະນີ້ເນາະ. ໂດຍ. ໂອ້ ທົດລອງເບິ່ງຫຼືຍັງອັນນີ້ຮະ? ເວລາຝົນຕົກເຂົ້າບໍ່ສະເຂົ້າບໍ່? ບໍ່. ບໍ່ເນາະ. ໂດຍ. ທົດລອງຮຽບຮ້ອຍແລ້ວ. ໂດຍ. ປາ ສຸດຍອດອີ່ຫຼີພີ່ນ້ອງ ກໍຖືວ່າ 80% ແລ້ວເນາະ. ໂດຍ. ໃນການເຮັດຄອກໄກ່ໃນເທື່ອນີ້. ໂດຍ. ກໍເຫຼືອຕັ້ງແຕ່ອັນເສີມບ່ອນມັນ ແມ່ນ ບ່ອນມັນໃຫຍ່ເນາະ. ໂດຍ. ຕັດໃໝ່. ສຸດຍອດ ສຸດຍອດພີ່ນ້ອງ. ບ່ອນໄກ່ງ່ອຍນະ. ມື້ນີ້ຊິເຮັດບ່ອນໄກ່ງ່ອຍບໍ່ມື້ນີ້? ໂດຍ. ໂອ້ ໃນໃສໃໝ່ຊິເຮັດບ່ອນໄກ່ງ່ອຍ? ຍັງທັນຕັດ. ຍັງຊິໄປຕັດບໍ່? ໂດຍ. ໄກບໍ່ບ່ອນໄປຕັດນະ? ຢູ່ປ່າເພິ່ນຕັດເນາະ. ຢູ່ປ່າພຸ້ນ. ໄກເຕີບເລີຍ. ໃຊ້ຫຼາຍເວລາ. ໄກເຕີບ ກະໃຊ້ເວລານານເຖິງເນາະ. ໂດຍ ໂດຍ. ຊິໄປແບກເອົານະ? ແບກ. ເພິ່ນຊິໄປແບກພີ່ນ້ອງ. ລົດເຂັນ ລໍ້ເຂັນເຂົ້າບໍ່ໄດ້ບໍ່? ໂອ້ ມັນຍາກຂີ້ຕົມ. ມັນຍາກຂີ້ຕົມເນາະ. ດີກວ່າແບກເອົາດີກວ່າເນາະ. ໂດຍ. ບໍລິເວນຮອບໆ ພີ່ນ້ອງ ເພິ່ນອັນກັ້ນເປັນທີ່ຮຽບຮ້ອຍແລ້ວເດີ. ຫຼັງຈາກທີ່ມື້ວານນີ້ເຮົາມາ ເພິ່ນບໍ່ທັນໄດ້ກັ້ນເນາະ. ເຮົາມາເບິ່ງມື້ນີ້ ປາດ ໂອ້ ທາງນີ້ ອ້າວ ກັ້ນໝົດເລີຍບໍ່ທາງນີ້? ທາງນີ້ເພິ່ນໃຫ້ເອົາລົງສຸດເລີຍ. ເພິ່ນໃຫ້ເອົາລົງສຸດເລີຍ. ໂດຍ. ເປັນຫຍັງຄືຈັ່ງວ່າເອົາລົງສຸດເລີຍຢູ່ບ່ອນນີ້? ບໍ່ ກັນເລີຍ ສະບາຍ. ເພິ່ນວ່າເອົາລົງໃຫ້ສຸດເລີຍເນາະ ບ່ອນນີ້ເນາະ. ໂດຍ. ກະດີຄືກັນເນາະ ລົງສຸດເລີຍກໍໄດ້. ເອົາກັນມີຫຍັງ ງູ ຢ້ານມີ ຢ້ານງູງ່ຽວຂ້ຽວຄໍ ຄືເພິ່ນວ່າ ເຂົ້າກະກັນໄວ້ກະດີຄືກັນເນາະ. ໂດຍ. ແມ່ນໆໆ. ໃຈກັນໄວ້ ຢ້ານບໍ່ ຢ້ານໄກ່ຕາຍ ຢ້ານກັນໝົດ. ໃນໃຈຫັ້ນຈະກັນໝົດອັນນີ້. ຮັກຈົ່ງມັນ ຈົ່ງມັນເພີຍແດ່ ໃຫ້ອາກາດເຂົ້າແດ່ ບໍ່ໄດ້ໄກ່. ມັນອຶດອັດ ມັນອົບໂພດ. ກະຄືກັນຫຼາຍແລ້ວມັນຊິອົບເນາະ ໄກ່ ແມ່ນ ມັນຊິຄິດວ່າເປັນກາງຄືນຕະຫຼອດຫັ້ນນະ. ແມ່ນ ໂດຍ ໂດຍ. ນັ້ນແຫຼະ. ແມ່ນໆໆໆ ກະຄັກຢູ່ໃດ໋ ກະຖືວ່າເອົາ ຊິເອົາໄປນຳໃຊ້ຄືກັນພີ່ນ້ອງ ໄອເດຍນີ້ເນາະ ກັນຝົນພ້ອມ. ອັນນີ້ບໍ່ເຄີຍເຮັດຄອກໄກ່ ເຮົາກໍເຮັດຄັ້ງແລກນີ້. ເຮັດຄັ້ງແລກບໍ່ນີ້? ໂດຍ ໂດຍ. ປາດ ເຮັດຄັ້ງແລກຍັງງາມປານນີ້. ບໍ່ເຄີຍເຮັດອີ່ຫຼີນະ. ປາດ ພີ່ນ້ອງ ເຮົາຊິຖ່າຍໃກ້ໆໃຫ້ພີ່ນ້ອງເບິ່ງວ່າງາມສ່ຳໃດ. ບໍ່ເຄີຍເຮັດຄອກໄກ່. ນີ້ຂະໜາດບໍ່ເຄີຍເຮັດເດ້ພີ່ນ້ອງ ເທື່ອແລກຂອງອ້າຍດອນເພິ່ນວ່າ. ອ້າຍດອນເພິ່ນຮັກສາດີອີ່ຫຼີພີ່ນ້ອງ ເຮືອນເພິ່ນກໍສະອາດສະອາດເນາະ. ຜູ້ດຽວບໍ່ເຮັດນີ້? ແອ້ມອັນນີ້ຜູ້ດຽວຊ້ຳ. ແອ້ມອັນນີ້ນີ້ຜູ້ດຽວເນາະ. ໃສ່ຜ້າ ໃສ່ຜ້າບັດຜູ້ດຽວ. ໃສ່ຜ້າບັດນີ້ຜູ້ດຽວບໍ່ນີ້? ໂດຍ. ມັນຈັກບໍ່ສະເໝີເດີ ບໍ່ສະເໝີໃສ່. ສະເໝີ ສະເໝີ ສຸດຍອດເລີຍ ໄດ້ເລື່ອງເລີຍ. ໃສ່ສອງຄົນຈັບ ດຶງຂະໜາດນີ້ກໍໄດ້ຜູ້ດຽວ. ໄດ້ເລື່ອງ. ດຶງ ລາວຍາກເຮັດ. ໂອ້ຍ ປະມານເອົາ ແຕ່ວ່າພໍທ່ຽງໆ ໃສ່ຕາລະພໍແລ້ວ. ກະເອົາເນາະ. ກະປະມານເອົາຊື່ໆນີ້. ປ້າ ໄດ້ເລື່ອງ ໄດ້ເລື່ອງ ອ້າຍດອນ ຂະຫຍັນ ຂະຫຍັນ. ບໍ່ໄດ້ ບໍ່ຄັກ. ເພິ່ນວ່າເພິ່ນບໍ່ເຄີຍເຮັດ ແຕ່ເພິ່ນກໍຮຽນຮູ້ເຮັດຈົນແລ້ວເນາະ. ແມ່ນ. ຈົນສຳເລັດເສັດສິ້ນ. ໄປ ເຮົາຊິເຂົ້າໄປເບິ່ງທາງໃນບາດນີ້. ໄປ. ເຮົາຢາກຮູ້ວ່າເພິ່ນຊິເຮັດຈັ່ງໃດທາງໃນ ຂວ້າງໄປຈັ່ງໃດຈັ່ງໃດເນາະ. ຢາກສອບຖາມວ່າຊິຂວ້າງໄປຈັ່ງໃດ ແລ້ວກະຄ້ອນໄກ່ຊິເຮັດຈັກຄ້ອນ ຈັກແຖວ ຄິດວ່າຊິໃສ່ໄມ້? ບ່ອນໄກ່ນອນບໍ່? ແມ່ນ ບ່ອນໄກ່ງ່ອຍ. ນີ້ກໍເຮັດໝົດ. ເຮັດອ້ອມເລີຍບໍ່? ແມ່ນ. ໂອ້ໂຫ. ເຮັດ ຈົ່ງທາງ ທາງນີ້ ທາງປະຕູນີ້ ຈົ່ງ ຈົ່ງເນາະ. ເຮັດບ່ອນນອນນີ້ ເຮັດ ມັນເຮັດມາວາງ ວາງພວກ ວາງໄຂ່ ຮັງ ເຮັດຮັງມັນໄປນະ. ຮັງມັນ. ທາງນີ້ຊິທາງເໜືອເດີພີ່ນ້ອງເດີ ກໍຄືວ່າອ້າຍດອນເພິ່ນຊິເອົາໄວ້ເຮັດບ່ອນໄກ່ໄຂ່. ນອນ ນອນ ນອນເດ້. ທາງນັ້ນເຮັດບ່ອນໄກ່ນອນເນາະ. ໂດຍ. ໂອ້ ສຸດຍອດ ສຸດຍອດ. ສະບາຍ. ທາງຂ້າງນີ້ຄືຊິເຮັດຮັງຢ່າງດຽວເລີຍ. ໂດຍ. ໄກ່ກໍນອນນຳກັນ ທີ່ນອນນີ້ກໍນອນ ບໍ່ຍາກໄກ່. ທັງໄກ່ນ້ອຍໄກ່ໃຫຍ່ໃສ່ກັນເລີຍບໍ່? ເອົາ ເອົາ ມັນກໍເຮັດທັງລຸ່ມນະ ໄກ່ນ້ອຍຢູ່ ເນາະ. ໄກ່ໃຫຍ່ຂຶ້ນເທິງ. ບ່າວຫຼ້າວ່າຢາກໃຫ້ໄກ່ນ້ອຍນີ້ຢູ່ທາງລຸ່ມເນາະ ບ່າວຫຼ້ານ້ອຍວ່າເນາະ. ເອົາ ມັນຂຶ້ນບໍ່ໄດ້ເດີ ຂຶ້ນສູງ. ແມ່ນ ຂຶ້ນສູງກະຂຶ້ນບໍ່ໄດ້ ແລ້ວກະມັນຊິ ໄກ່ໃຫຍ່ຊິຕອດມັນເນາະ. ແມ່ນ ເຮັດແຕ່ ແມ່ນ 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 ກໍຄືເຮັດ ໄດ້ກິນ ກິນຊັ້ນ ກິນຊັ້ນແທ້. ແມ່ນ້ອງແນນດ້າເດ ບໍ່ມາປຸກຈັກ ໂດຍ ແຕ່ເຊົ້າພຸ້ນ. ແຕ່ເຊົ້າໆ ແລ້ວ ເປັນຈັ່ງໃດນໍບາດນີ້ເນາະ? ຊິຖາມວ່າຂ້ອຍຊິມັກອີກແລ້ວເນາະ. ຈັ່ງວ່ານີ້ແຫຼະ ກະມາຫາແຕ່ເຊົ້າເນາະ. ໄອ້ດອນ. ເອີ ສະເໜ່ແຮງຂະໜາດ. ໂດຍ ໂດຍ. ແມ່ນ ອັນນີ້ແມ່ນ້ອງແນນດ້າມາຫາອ້າຍດອນຮອດເຮືອນແຕ່ເຊົ້າໆເນາະ. ແຕ່ເຊົ້າປຸກຂ້ອຍລະ. ເພິ່ນວ່າ ອັນ ມາຫາພື້ນເນາະ. ໂດຍ. ໂອ້ ເພິ່ນມາຫາພື້ນເດີພີ່ນ້ອງເດີ. ກະຖືວ່າຫຍອກລໍ້ກັນໄປເນາະ. ໂດຍ ໂດຍ. ກະຢາກ ຄິດວ່າຢາກໃຫ້ ຢາກເປັນໄປໄດ້ຢູ່ບໍ່ນີ້ ແບບວ່າ ຄັນເປັນໄປໄດ້ນີ້ ຢາກຢູ່ນຳເພິ່ນຢູ່ບໍ່? ຢູ່ ຢູ່. ຢາກຢູ່ເນາະ. ໂດຍ ໂດຍ. ຖືວ່າໂອເຄເລີຍ. ໂອເຄ. ໂທ້ ຝົນຕົກບໍ່ຄືນນີ້? ຝົນຕົກບໍ່ແຮງປານໃດ. ຕົກບໍ່ແຮງເນາະ. ໂດຍ. ເປັນຈັ່ງໃດຂອງຢູ່ຂອງກິນ? ບໍ່ໄດ້ຫຍັງ. ບໍ່ໄດ້ຫຍັງເລີຍ. ໂດຍ ໂດຍ. ກິນແລ້ວເຂົ້າຕອນເຊົ້າ? ຍັງ ຂ້ອຍກິນ ຈະກິນ. ຍັງບໍ່ທັນກິນ. ໄດ້ຫຍັງກິນຕອນເຊົ້ານີ້ຮະ? ຕຳບັກແຕງທີ່ບ່າວໃຫ້ມື້ນັ້ນ ບ່າວສັນຍາໃຫ້. ໂອ້ ຕຳບັກແຕງບ່າວສັນຍາໃຫ້ມື້ນັ້ນເນາະ. ໂດຍ. ຄືແມ່ແນນນາມາຫາອ້າຍດອນຕັ້ງແຕ່ເຊົ້າໆເນາະ. ກໍຄືເຮົາໄປແວ່ເຮືອນນ້ອງແນນນາແລ້ວ ແຕ່ວ່າບໍ່ພໍ້ເພິ່ນ. ນ້ອງເພິ່ນວ່າແມ່ມາຫາພື້ນເນາະ. ບໍ່ຄິດບໍ່ຝັນວ່າຊິມາເຮັດຄອກໄກ່ຊ່ອຍອ້າຍດອນເນາະ. ໂອ້ ມາສັງເກດຄອກໄກ່ຊ່ອຍອ້າຍດອນເນາະ. ໂດຍ. ກໍຄືຕາມນີ້ລະທຸກຄົນ ເພິ່ນວ່າບ່ອນນີ້ເນາະ ເພິ່ນຊິເຮັດບ່ອນໄກ່ໄຂ່ ແລ້ວກະບ່ອນຫັ້ນ ຫຼືວ່າບ່ອນທີ່ເພິ່ນມຸງຈົນຮອດດິນຫັ້ນ ກະເຮັດບ່ອນຄອນໄກ່ນອນເນາະ. ໂດຍ ໂດຍ. ແລ້ວກະທາງຂ້າງກະບ່ອນໄກ່ໄຂ່ຄືເກົ່າ. ໂດຍ. ເນາະ ແຕ່ເພິ່ນຊິເຮັດເປັນສອງຊັ້ນ ຄືຊັ້ນລຸ່ມກະບ່ອນໄກ່ນ້ອຍຢູ່. ໂດຍ. ຊັ້ນເທິງບ່ອນໄກ່ໃຫຍ່ນອນເນາະ. ໂດຍ ໂດຍ. ໄດ້ເລື່ອງ ໄດ້ເລື່ອງເນາະ ກະຄັກຢູ່ໄດ໋ເນາະ ພີ່ນ້ອງເນາະ. ໂດຍ. ຜູ້ໃຫຍ່ໃຈບຸນເພິ່ນກະອຸປະຖຳຄ້ຳຊູເຕັມທີ່ເນາະ. ໂດຍ ໂດຍ. ກະຂໍຂອບອົກຂອບໃຈແທນອ້າຍດອນເນາະ. ໂດຍ. ຜູ້ໃຫຍ່ໃຈດີຂອງອ້າຍເກີດເນາະ ອ້າຍເກີດ. ຂອງອ້າຍເກີດ. ອ້າຍເກີດສີຫາລາດ. ອ້າຍເກີດສີຫາລາດ. ໂດຍ. ຜູ້ໃຫຍ່ໃຈດີຂອງບ່າວຫຼ້ານະ. ໂອ້ ເພິ່ນຢູ່ກະໃສເກາະ? ຈັກຢູ່ໃສ ຢູ່ພຸ້ນແຫຼະ. ບໍ່? ເງິນເພິ່ນແຫຼະຝາກໃຫ້ຂ້ອຍເຮັດນະ. ຍເກີດ ສີຫາລາດເນາະ. 200 ເງິນເພິ່ນຝາກ. ຂໍອະນຸຍາດນຳເດີພີ່ນ້ອງເດີເນາະ. ສີຫາລາດນີ້ ບ່າວຫຼ້ານ້ອຍກະນາມສະກຸນສີຫາລາດຄືກັນ ແຕ່ວ່າບໍ່ໄດ້ເປັນພີ່ນ້ອງກັນ ຫຼືວ່າຈັ່ງໃດກະເຮົາກະບໍ່ຮູ້ເນາະ. ແມ່ນ. ກະຂອບໃຈອ້າຍເພິ່ນຄືເກົ່າເນາະ. ນີ້ກະໄດ້ຍິນບ່າວຫຼ້າໃຫຍ່ແລ້ວວ່າ ສີຫາລາດນະ ອ້າຍເກີດສີຫາລາດ. ໂອ້ ໂອ້ ຕາມເພິ່ນຮູ້ຈັກກັນ. ໂດຍ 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 ໂດຍ. ນາມສະກຸນສີຫາລາດເນາະ. ໂດຍ ໂດຍ. ຂອບມົກຂອບໃຈນຳອ້າຍຜູ້ໃຫຍ່ໃຈບຸນເພິ່ນເນາະ. ເພິ່ນໜ້າຊິຢູ່ສະຫະລັດເນາະ. ແມ່ນຢູ່. ແມ່ນ. ໂອ້ ເພິ່ນຢູ່ສະຫະລັດ ຫຼືວ່າ USA ພີ່ນ້ອງ. ເພິ່ນກະເບິ່ງແຍງຄົນທາງນີ້ ເພິ່ນບໍ່ໄດ້ປະບໍ່ໄດ້ຖິ້ມຄົນທາງນີ້ເນາະ. ໂດຍ ໂດຍ. ຜູ້ໃດທີ່ຍັງລຳບາກຢູ່ເພິ່ນກະຊ່ອຍເນາະ. ໂດຍ. ຄັນຜູ້ໃດທີ່ດີ ຊີວິດດີຂຶ້ນແລ້ວ ເພິ່ນກະຊ່ອຍໜູນຂຶ້ນຄືເກົ່າເນາະພີ່ນ້ອງເນາະ. ໂດຍ ໂດຍ. ເພິ່ນໃຈດີພີ່ນ້ອງ ເຮັດແບບນີ້. ໂອ້ ເພິ່ນບອກໃຫ້ເຮັດແບບນີ້ເນາະ. ໂດຍ. ກະຄືເອົາຕາມນັ້ນເນາະ ອ້າຍດອນເນາະ. ໂດຍ ໂດຍ ໂດຍ. ເອົາຕາມທີ່ຜູ້ໃຫຍ່ເພິ່ນວ່າເນາະ. ຕາມເພິ່ນວ່າ. ແມ່ນ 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 ແມ່ນ. ບໍ່ໄດ້ ຕາມເພິ່ນເຮັດອັນນັ້ນ ເພິ່ນບອກໃຫ້ເຮັດອັນນັ້ນ ເຮັດອັນນັ້ນ. ເງິນນາງຝາກໃຫ້ຂ້ອຍ 200 ນະ ນຳມາບ່າວຫຼ້າ. ບ່າວຫຼ້າໃຫ້ຂ້ອຍເງິນຝາກນະ ເຮັດອັນນີ້ແລ້ວ ຊື້ໄກ່ ຊື້ເຮັດອັນນີ້. ຊື້ໄກ່ບໍ່? ແລ້ວໄກ່ ຊື້ໄກ່ເຮັດ ເຂົ້າໄກ່ເຮັດອັນນີ້. ແລ້ວໄກ່ຫັ້ນໄດ້ແລ້ວເດນີ້? ໄກ່ຍັງວ່າຊິເມືອເບິ່ງໄກ່ເອື້ອຍໃນເຮືອນນະ. ຍັງຊິໄປເລາະຊອກເບິ່ງເນາະ. ໄກ່ທີ່ເຮືອນທີ່ຂ້ອຍຢູ່ອາໄສຢູ່ຫັ້ນນະ ນັ້ນແຫຼະ ຢູ່ບ້ານພຸ້ນ. ເຮືອນອາໄສຢູ່ໃນບ້ານນັ້ນ ຍັງຊິໄປຊອກເບິ່ງນຳເຂົາເນາະ. ເຮືອນທາງນີ້ຫັ້ນ ນີ້ຖຽງນາລາວນີ້ນະ. ໂອ້ ອັນນີ້ກໍຖຽງນາ ເຮືອນທີ່ຜູ້ທີ່ຊິໄປຊື້ໄກ່ນຳຊີ້ບໍ່? ຂ້ອຍຢູ່ນະ ຂ້ອຍຢູ່ ເຮືອນຂ້ອຍຢູ່ຕອນທຳອິດນະ. ອໍ ຄືເຮືອນທີ່ເພິ່ນຢູ່ທຳອິດເນາະ. ໄກ່ເຂົານີ້ແຫຼະ. ຊິພາບ່າວຫຼ້າໄປເບິ່ງ ຫຼ້າໃຫຍ່ນະ. ກໍຄືເຮັດແລ້ວຈັ່ງຊິໄປເບິ່ງໄກ່. ໂດຍ. ມື້ນີ້ຄິດວ່າເຮັດຄອນໄກ່ນີ້ສຳເລັດບໍ່ມື້ນີ້? ໜ້າຈະເທື່ອສຳເລັດເທື່ອນະ. ເທື່ອກໍສຳເລັດ. ຄັນມັນບໍ່ຍາກບໍ່ສໍກໍສຳເລັດເນາະ. ໂດຍ ໂດຍ. ແຕ່ຖ້າມັນຍາກກໍຄືວ່າລະພີ່ນ້ອງ ຝົນກໍຕົກເນາະ. ໂດຍ. ລຳບາກຫຼາຍຢ່າງ ເພາະວ່າຖ້າຝົນຕົກກໍມັນຊິເຂົ້າປ່າກໍຍາກອີກໄດ໋ບາດນີ້. ໂດຍ ໂດຍ. ທາງເຂົ້າມັນກໍຊິຍາກເນາະ. ແມ່ນ. ການລຳລຽງໄມ້ລຳລຽງຕອກອອກມາ ມັນກໍຊິຄ່ອນຂ້າງທີ່ຈະລຳບາກໜ້ອຍໜຶ່ງເນາະ. ໂດຍ. ນີ້ ໄກ່ເພິ່ນວ່າເພິ່ນຍັງຊິຊອກເບິ່ງ ກໍຄືເຮັດອັນນີ້ແລ້ວກ່ອນເນາະ. ໄກ່ ແລ້ວອັນເຮັດຄອນນີ້ແລ້ວປຸບນີ້ກະຊິເລີ່ມເຮັດອັນບ່ອນໄກ່ໄຂ່ເນາະ. ໂດຍ. ຈັກອັນຄິດວ່າຊິເຮັດບ່ອນໄກ່ໄຂ່ນີ້ ຄັນວ່າເປັນກະຕ່າກະຈັກກະຕ່າ ຊິເຮັດບ່ອນມັນໄຂ່ ຄິດວ່າຫັ້ນນະ. ໂອ້ ຫຼືວ່າຮັງຫັ້ນແຫຼະ ຮັງໄກ່. ແມ່ນ ຊິເຮັດຈັກຮັງ? ຫຼາຍເນາະ ໄກ່ຫຼາຍ ອີກຕາມເບິ່ງໄກ່ເນາະ ໄກ່ຫຼາຍສ່ຳໃດ ເບິ່ງໄກ່ເນາະ. ໂດຍ. ໄກ່ແມ່ຫຼາຍສ່ຳໃດ ສີ່ຫ້າໂຕກໍເຮັດສີ່ຫ້າຮັງພຸ້ນລະ. ໂອ້ ແມ່ນໆໆໆ ແຕ່ວ່າຄັນເຮັດຄອກໄກ່ແບບວ່າລວມແລ້ວ ອຸກໃຈບ່ອນໜຶ່ງວ່າ ໄກ່ບາງໂຕຫັ້ນ ມັນຊິຂີ້ດື້. ແມ່ນ. ມັນມັກໄປເຂ່ຍບ່ອນຜູ້ອື່ນຫັ້ນນະ. ແມ່ນອີ່ຫຼີ. ມັນມັກໄປຕອດໄປຈິກໄຂ່ໂຕອື່ນຫັ້ນນະ. ແມ່ນ ເນາະ. ໂດຍ. ກະມີຄວາມກັງວົນຢູ່ໜ້ອຍໜຶ່ງພີ່ນ້ອງ. ໂດຍ. ແຕ່ກະຈັ່ງວ່າຕິດຕາມນຳກັນນຳຫຼັງເນາະ. ໂດຍ ໂດຍ. ກະຖືວ່າເຮັດໄດ້ສ່ຳນີ້ກະຖືວ່າຂໍຂອບມົກຂອບໃຈເພິ່ນຫຼາຍໆເນາະ. ໂດຍ. ພີ່ນ້ອງ ເຮົາຊິໄປເບິ່ງໃນບ້ານເພິ່ນ ເຮົາບໍ່ທັນໄດ້ເຂົ້າໄປເບິ່ງໃນບ້ານເພິ່ນຈັກເທື່ອໃດເນາະ. ໂດຍ. ຫຼັງຈາກທີ່ຝົນຕົກມານີ້ ເຮົາບໍ່ທັນໄດ້ເຂົ້າຈັກເທື່ອເດ້ພີ່ນ້ອງ. ໂດຍ. ດຽວເຮົາຊິໄປສຳຫຼວດບ້ານເພິ່ນເນາະ. ໂດຍ. ຫຼັງຈາກທີ່ເຮົາອອກມາຈາກຄອກໄກ່ເນາະພີ່ນ້ອງ ເຮົາກໍຊິມາສຳຫຼວດເຮືອນເພິ່ນ ບ່ອນເພິ່ນຢູ່ ບ່ອນເພິ່ນນອນເນາະ. ເພິ່ນຂຶ້ນໄປກ່ອນແລ້ວພຸ້ນ. ປ້າໂທ້ ມີຮອດໝວກທະຫານພຸ້ນ ເປັນທະຫານເກົ່າບໍ່ ອ້າຍດອນ ອັນນີ້? ບໍ່. ບໍ່ແມ່ນ ບໍ່ແມ່ນທະຫານເກົ່າຕິ? ບໍ່ ໝວກເຂົາໃຫ້ເດີ. ໝວກເຂົາໃຫ້. ໂດຍ ໂດຍ. ບໍ່ໄດ້ວ່າແຕ່ໝວກທະຫານພີ່ນ້ອງ ໝວກຕຳຫຼວດເພິ່ນກໍມີ. ມີໝົດ ໝວກ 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 ສາລະພັດໝວກ. ອັນນີ້ໝວກຕຳຫຼວດບໍ່ນີ້ຮະ? ທະຫານ. ອັນນີ້ທະຫານບໍ່ນີ້ຮະ? ໂດຍ ໂດຍ. ໂອ້ ອັນນີ້ໝວກທະຫານເພິ່ນ. ໂອ້ ສະແດງວ່າໝວກທະຫານໝົດສອງ ອັນນັ້ນກໍໝວກທະຫານຄືກັນ. ໝວກເພິ່ນໃຫ້. ໝວກເພິ່ນໃຫ້ເນາະ. ໂດຍ ໂດຍ. ໂອ້ ເສື້ອທະຫານກໍມີພີ່ນ້ອງ ນີ້ໆໆໆ. ເສື້ອທະຫານມີ ມີໝົດ. ເສື້ອທະຫານກໍມີພີ່ນ້ອງ ເພິ່ນເປັນທະຫານເກົ່າບໍ່ຈັກ? ທະຫານໄທ ເສື້ອທະຫານໄທບໍ່? ໂດຍ. ຂໍອະນຸຍາດຂຶ້ນມາສຳຫຼວດຢູ່ເທິງເດີເນາະ ເພາະວ່າຊ່ອງເຮົາບໍ່ທັນໄດ້ຂຶ້ນມາເທິງຈັກເທື່ອ ຂໍອະນຸຍາດເດີ. ໂດຍ ໂດຍ ຂຶ້ນເລີຍ. ປາດໂທ້ ມັນມີບ່ອນນອນແຄບໆນີ້ແຫຼະ. ນອນຜູ້ດຽວນະນີ້ຮະ? ໂດຍ. ປາດ ນອນຫຼັບສະບາຍຢູ່ເນາະ? ສະບາຍຢູ່ ບໍ່ມີຄວາມຝັນ. ບໍ່ມີຄວາມຝັນ. ໂດຍ. ຝັນເລກຢູ່ບໍ່ນອນນີ້? ບໍ່ ບໍ່ໄດ້ຝັນເລກຝັນເບີ. ບໍ່ຝັນເລີຍ? ໂດຍ. ຢ້ານວ່າແບບເພິ່ນໄໝແລ້ວເພິ່ນນັ້ນໃຫ້ໂຊກໃຫ້ລາບຫັ້ນນະ. ບໍ່ ບໍ່ໄດ້ ບໍ່ມີຈັ່ງນີ້. ບໍ່ມີເລີຍເນາະ. ໂດຍ. ໂອ້ ດີ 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 ກໍຖືວ່າດີເນາະພີ່ນ້ອງເນາະ ເພາະວ່າອ້າຍເພິ່ນນອນຫຼັບຝັນດີກໍຖືວ່າດີແລ້ວເນາະ. ໂດຍ ໂດຍ. ຫົວໂຄມຫັ້ນຜູ້ໃດຊື້ໃຫ້ຫົວໂຄມ? ຫົວໂຄມເກົ່າ. ຫົວໂຄມອ້າຍຄັນເກົ່າເນາະ. ໂດຍ. ຫົວໂຄມນີ້ບໍ່ໄປຍ່ຽງກົບຍ່ຽງຂຽດແຕ່ລະມື້? ຫົວໂຄມແມ່ນ ນີ້ຫົວໂຄມ. ໃຜແດ່ຊື້ໃຫ້ນັ້ນ ໃຊ້ເບິ່ງແດ່. ນີ້ບ່າວຫຼ້າ ອັນນີ້ ຫຼ້າໃຫຍ່ ອັນນີ້ບ່າວຫຼ້າ ສາຍບຸນຄຸນນະທຳເນາະພີ່ນ້ອງ. ອັນນີ້ບ່າວພອນ. ອັນນີ້ຂອງບ່າວພອນ. ໂດຍ. ປ້າດ ພີ່ນ້ອງ ເບິ່ງທົດສອບລອງເບິ່ງກ່ອນເດີ. ໂອ້ ໄດ້ເລື່ອງຢູ່ເດ້ເນາະ. ໂດຍ. ໂອ້ ມີລະບົບແບບກະພິບອີກເນາະ. ໂດຍ. ດຽວຈັກໜ່ອຍອ້າຍເພິ່ນກໍຊິໄປເຮັດຄົບເຮັດກິນແຫຼະເນາະ. ໂດຍ. ເຮົາກໍຊິລົງໄປມາລົມກັນພີ່ນ້ອງບາດນີ້. ຊ່ອຍກໍໄດ້ກິນບໍ່ຍາກດອກ. ຫຼັງຈາກທີ່ເຮົາລົງມາຕັ້ງແຕ່ເຮືອນເພິ່ນເນາະພີ່ນ້ອງ ເພິ່ນກໍຊິມາເຮັດກິນເນາະ. ອ້າວ ອັນນີ້ໝາກຖົ່ວມາໃສນີ້ຮະ? ໝາກຖົ່ວໃນເຮືອນນີ້ແຫຼະ. ໂອ້ ອ້າຍດອນປູກໝາກຖົ່ວນຳພ້ອມເນາະ. ໝາກຖົ່ວອ້າຍບໍ່ນີ້ຮະ? ມີຮອດໝາກບວບພີ່ນ້ອງນີ້. ໝາກແປບບໍ່ນີ້? ໝາກພູ. ໂອ້ ໝາກພູ. ໝາກແປບນີ້ ໝາກແປບ. ໂອ້ ອັນນີ້ໝາກແປບເນາະ ນີ້ເນາະ. ອັນນີ້ໝາກພູ. ອັນນີ້ໝາກພູ. ໂດຍ. ປ້າ ຄົບຫ້າໝູ່ເລີຍພີ່ນ້ອງມື້ນີ້. ເຮົາມານຳເບິ່ງເພິ່ນຈັກຊິເຮັດອີ່ສັງເນາະ. ຊິເຮັດແນວໃດກໍເມນູມື້ນີ້ຮະ? ຊິຕຳຖົ່ວ. ຊິຕຳຖົ່ວເອົາເນາະ. ໂດຍ. ໂອ້ ເຫັດກໍມີ. ເຫັດເນົ່າ ເຫັດ ເຫັດເນົ່າບໍ່? ກໍຢາກເນົ່າຢູ່ເດ້ເນາະ. ໂດຍ. ຫອມອີ່ຫຼີ ຫອມຄືນໆ ພີ່ນ້ອງ. ໂອ້ ມີຮອດໄກ່ ໄກ່ ໄຂ່ທົ່ວທີບໄກ່. ກິນຜູ້ດຽວບໍ່ເຂົ້ານີ້ ຫຼືວ່າມີຄົນມາກິນນຳ ອັນແບບພີ່ນ້ອງມາກິນນຳ? ຜູ້ດຽວ ອັນໜຶ່ງເພື່ອຈະມີພີ່ນ້ອງມາ ໜຶ່ງເພື່ອເນາະ. ໂດຍ. ແລ້ວເຈົ້າຂອງຖຽງເພິ່ນເດ້ຊະ ເພິ່ນບໍ່ໄດ້ມາກິນນຳບໍ່? ບໍ່ ເຂົາຢູ່ບ້ານ. ເຂົາຢູ່ບ້ານບໍ່? ເວລາເຂົາອອກ ອອກ ເວລາເຂົາບອກອອກ ບອກ. ໂອ້ ຄັນແດດເຂົາອອກນີ້ ຝົນຕົກເຂົາບໍ່ຢາກອອກ. ແຕ່ວ່າໜຶ່ງເພື່ອເພິ່ນຄືເກົ່າເນາະ. ໂດຍ ເພື່ອເດ້ ຕ່າງເພື່ອບໍ່ຢາກອອກ. ເຂົ້າເພິ່ນກໍງາມໆ ພີ່ນ້ອງ. ເຂົ້ານີ້ແນວອີ່ສັງອັນນີ້ ພັນຫຍັງນີ້? ພັນ 11. ພັນ 11 ບໍ່ນີ້ຮະ? ໂດຍ. ໂອ້ ມັນກໍສຸດໂລດແຫຼະ. ແມ່ນ. ພັນ 11 ຕົ້ນປານນີ້ເນາະ. ໂດຍ. ເຂົ້າພັນ 11 ທາງບ້ານບ່າວຫຼ້ານ້ອຍນີ້ບໍ່ໄດ້ເປັນປານນີ້ໃດ໋ພີ່ນ້ອງ. ໂອ້. ປາໂທ້ ຜູ້ກໍພີ່ນ້ອງ ອັນນີ້ເປັນບໍ່ປີນີ້? ໂດຍ. ຂ້ອຍກໍວ່າມັນເປັນອີ່ຫຼີໃດ໋ ພັນ 11 ປີນີ້ນີ້. ແຕ່ວ່າທາງບ້ານບ່າວຫຼ້າບໍ່ມີເນາະແບບນີ້. ປາໂທ້ ທາງບ້ານບ່າວຫຼ້າມັນຊິເຫຼືອງໆ ອອກເຫຼືອງໆ. ໂດຍ. ກໍຕ່ຳໆ ໜ້ອຍໆ ໄປວ່າຊັ້ນ. ອັນນີ້ກໍເຫັນປີນີ້ສູງບໍ່ ຕ່ຳ ແມ່ນ ນັ້ນບໍ່? ແມ່ນບໍ່? ໂດຍ. ປີນີ້ບໍ່ສູງ. ແມ່ນ. ໂອ້ ໄດ້ແນວເດ້ເນາະ. ປີກາຍຕ່ຳໆ ຄືກັນ. ປີກາຍກໍຕ່ຳຄືກັນເນາະ. ໂດຍ. ອັນປີນີ້ສູງອີ່ຫຼີ ພໍໂທ້ ຍອມຮັບວ່າສູງ. ຫຼືວ່າເປັນນຳອັນອາກາດມັນເຢັນບໍ່? ແມ່ນ. ຢ້ານວ່າຝົນມັນຕົກແບບລິນ ແລ້ວກໍອາກາດເຢັນ ແລ້ວກໍມັນຖືກກັບເຂົ້າພັນ 11 ໄດ໋ ຄັນອາກາດເຢັນໄດ໋. ເນາະ. ທາງຝົນດີແດ່ປີນີ້ ຝົນ. ໂອ້ ໜ້າຊິກ່ຽວພີ່ນ້ອງ ໜ້າຊິກ່ຽວຢູ່. ຝົນສະດວກ ຝົນ. ແມ່ນໆໆ ຝົນຕົກສະດວກເນາະ. ປີກາຍຝົນຄ້າງໆ ເຄີນເລີຍ ປີກາຍນີ້ຊັ້ນ. ເຂົ້າງາມໆ ພີ່ນ້ອງ. ພັນນີ້ເພິ່ນກະມີຢູ່ແລ້ວບໍ່ ພັນອັນນີ້ຮະ? ພັນໃດ? ພັນ 11 ນີ້ແຫຼະ ເພິ່ນເປັນເຂົ້າປູກເພິ່ນເອງບໍ່ ຫຼືວ່ານຳມາແຕ່ໃສ? ຕະວິດຕະບໍ່ ມາແຕ່ໃຕ້ພຸ້ນນະ ຕະວິດບໍ່. ມາແຕ່ໃຕ້ບໍ່? ມາແຕ່ເມືອງຊົນພຸ້ນ ຕະວິດ. ໂອ້ ມາແຕ່ເມືອງຊົນເນາະ. ໂດຍ ເພິ່ນໃຫ້ເພິ່ນຂໍເອົານຳພີ່ນ້ອງເພິ່ນ ເພິ່ນມີຢູ່ເມືອງຊົນ ສ່ຽວເພິ່ນ. ໂດຍ ໂດຍ ສ່ຽວເອື້ອຍນະຢູ່. ກໍຄືເພິ່ນນຳມາຕັ້ງແຕ່ພຸ້ນລະເນາະ. ໂດຍ ຄືວ່າແຫຼະ ເຂົ້າປູກເອົາມາແຕ່ບ້ານເໜືອ ເກືອເອົາມາແຕ່ບ້ານໃຕ້ ເພິ່ນວ່າເນາະ. ໂດຍ ໂດຍ ໂດຍ. ນີ້ລະທຸກຄົນ ແລະນີ້ກໍຄືເລື່ອງລາວຊີວິດຂອງອ້າຍດອນໃນມື້ນີ້ເນາະ. ເຮົາຊິພາທຸກຄົນມາອັບເດດສ່ຳນີ້ເນາະ. ເຮົາຊິໃຫ້ອ້າຍດອນເພິ່ນເຮັດກິນເນາະ. ໂດຍ. ເຮົາກໍຊິຂໍອະນຸຍາດປິດຄລິບພຽງເທົ່ານີ້ເນາະ. ໂດຍ. ເອົາລະທຸກຄົນ ກ່ອນຊິປິດຄລິບເນາະ ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວຫຼ້ານ້ອຍແດ່ເດີເນາະ. ສຳລັບ ໂດຍ ຄລິບນີ້ບ່າວຫຼ້ານ້ອຍຊິຂໍກ່າວຄຳວ່າ ສະບາຍດີ. ສະບາຍດີ ສະບາຍດີ. ໂອ້ ເຮັດແຊບໆ ໄດ້ເດີ. ໂດຍ.